ມພູເຂົາວິວງາມແລ້ວໄດ໋ບ້ານເຈົ້ານີ້. ໂອ້ ນ້ຳສ້າງແລ້ວພີ່ນ້ອງ ປະມານ 2 ແມັດເນາະ ກໍເຖິງນ້ຳແລ້ວ ໃສງາມຂະໜາດທຸກຄົນເອີຍ. ຄັນຜູ້ໃດບໍ່ມີກໍມາຕັກນຳກັນເນາະ. ເອີ ນຳກັນເດ້ ບໍ່ມີກໍເປັນຫຍັງ. ບອກພີ່ນ້ອງເອີຍ ມາເບິ່ງບັນຍາກາດມື້ນີ້ ບ້ານພີ່ນ້ອງຢູ່ບ້ານພະພິລາງເນາະນີ້. ໄປຊ້ອນປາບໍ່ ຫຼືຊ້ອນລູກໂຮລູກເຂດນີ້ບໍ່? ໂອ້ ຊ້ອນລູກເຂດ ຊ້ອນລູກເຂດ. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຜາພິລາງນ້ອຍເນາະ ເປັນໝູ່ບ້ານລຶກລັບພີ່ນ້ອງ ທີ່ບໍ່ຄ່ອຍມີຜູ້ຄົນມາຮອດມາເຖິງນະ ຫ່າງໄກຈາກຕົວເມືອງເນາະ 60 ກິໂລແມັດພີ່ນ້ອງ ທີ່ເມືອງວິລະບູລີເນາະ ແຂວງສະຫວັນນະເຂດ ສປປ ລາວນະ ບ້ານຜາພິລາງນ້ອຍເນາະ. ນີ້ເນາະ ຕັ້ງຢູ່ແຄມພູເຂົາ ກາງພູເຂົານະທຸກຄົນ. ນີ້ ລຽບແຄມນັ້ນຈະເປັນຜາ ເປັນພູເນາະ ອ້ອມເລີຍທຸກຄົນ. ເປັນໝູ່ບ້ານເລັກໆເນາະ 10 ປາຍກວ່າຫຼັງຄາໜຶ່ງທຸກຄົນ. ຄືຊິເຮືອນຫຼັງນີ້ໄດ້ມີເປັນດີກວ່າໝູ່ນະ ແຖວນີ້ ເບິ່ງໂຫເຂົາກໍຮູ້ແລ້ວທຸກຄົນນະເນາະ. ເປັນໝູ່ບ້ານທີ່ຜູ້ຄົນອາໄສຢູ່ເນາະ. ຢູ່ນີ້ຍັງມີນະພີ່ນ້ອງ ທາງເຂົາເຈົ້າເນາະ ເບິ່ງກ່ອນ. ເພາະພຸ້ນຈະເປັນບ້ານຜາພິລາງໃຫຍ່ເນາະ ໄປເຊັ່ນນັ້ນຈະເຂົ້າສູ່ໝູ່ບ້ານ ບ້ານຫົວຝາຍເນາະ ເມືອງວິລະບູລີນະ ເພາະໃສ່ຄຳມ່ວນພຸ້ນແຫຼະ ເມືອງບົວລະພາພຸ້ນ ຂຶ້ນຜາຂຶ້ນພູພີ່ນ້ອງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ໜ້າທ່ຽວຊົມເນາະ ທີ່ຫ່າງໄກຊອກຫຼີກຈາກຕົວເມືອງນະ. ຫົນທາງກໍຍັງເປັນທາງທຳມະດາພີ່ນ້ອງເນາະ ແຕ່ວ່າໄຟຟ້ານີ້ມາຮອດແລ້ວພີ່ນ້ອງ ຫາກະໄດ້ໄຟຟ້າເນາະ. ເປັນເຮືອນຊານລ້ານແປເຂົານີ້ ເປັນເຮືອນທີ່ນ້ອຍໆເລັກໆນະທຸກຄົນ ບໍ່ໃຫຍ່ເນາະ ເນາະ. ອາຊີບເຂົາກໍຄືການເຮັດນາ ແລ້ວກະເຮັດສວນມັນຕົ້ນ ລ້ຽງສັດ ເຮັດໄຮ່ແຖວແຄມພູເຂົາພີ່ນ້ອງເນາະ. ນີ້ເຮືອນເຂົາເຈົ້ານີ້ຈະບໍ່ໃຫຍ່ທຸກຄົນເນາະ. ບ້ານນີ້ກໍໄດ້ໄຟຟ້າ ກໍໄດ້ໄຟຟ້າພີ່ນ້ອງເນາະ. ມີພຽງແຕ່ 10 ປາຍຫຼັງຄານີ້ເດ້ພີ່ນ້ອງເນາະ ໄປພຸ້ນ. ບ້ານນີ້ເປັນໝູ່ບ້ານເລັກໆເນາະ ຊົນເຜົ່າບລູທຸກຄົນ. ແຕ່ນີ້ເນາະ ໂອ້ ມີນົກຢູ່ພີ່ນ້ອງ ຕົກລົງຫັ້ນ ນົກມາເລີຍເນາະ. ຊ່ວງນີ້ເຂົາໄປໄຮ່ໄປນາ ໄປສວນເນາະ ຂຶ້ນພູທຸກຄົນ. ການທຳມາຫາກິນເຂົາເຈົ້າກໍສ່ວນຫຼາຍນີ້ຂຶ້ນພູເນາະ ຫາຢູ່ຫາກິນແບບທຳມະຊາດນະ ຈະແຕກຕ່າງກັນໄດ໋ພີ່ນ້ອງເອີຍ ເນາະ ຫາຢູ່ຫາກິນແບບທຳມະຊາດເລີຍທຸກຄົນເນາະ. ເປັນໝູ່ບ້ານເລັກໆ ພຽງແຕ່ 10 ປາຍຫຼັງຄານະທຸກຄົນນະເນາະ. ໂອ້ ເຮືອນເຂົາເຈົ້ານີ້ມຸງດ້ວຍແປ້ນເນາະ ແມ່ນດ້ວຍແປ້ນທຳມະດາ. ມາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມບັນຍາກາດເນາະ ໃນຍາມໃກ້ຊິຄ່ຳນະທຸກຄົນນະ. ນີ້ຜັກໂບ້ເຂົາເຈົ້ານີ້ປູກໄວ້ນີ້ເລີຍທຸກຄົນ. ຖ້າປູກຢູ່ຕ່ຳນີ້ສັດມັນຈະກິນເນາະ ເຮັດໃຫ້ຫຍຸ້ງຍາກ ປູກໄວ້ນັ້ນແຫຼະ ສັດບໍ່ກິນເນາະ ພໍໄດ້ແກ່ເດ້ທຸກຄົນເອີຍ. ໄປເຊີ ໄປອາບນ້ຳບໍ່? ສະບາຍດີ. ເອີ ອາບນ້ຳສ້າງ ນີ້ແຫຼະ. ມັນຮ້ອນເນາະ. ເອີ ໄປເລີຍ ໄຖໄຮ່ໄຖນາແລ້ວລະ? ແລ້ວ ຍັງບໍ່ທັນໄດ້ແລ້ວບໍ່? ຍັງທ່ານ້ຳບໍ່? ກ້າຍັງນ້ອຍບໍ່ ຫຼືວ່າທ່ານ້ຳ? ນ້ຳນ້ອຍຢູ່ ກ້າແບບ ຂຸດນ້ຳສ້າງໄດ້ນີ້ເນາະ ສ້າງບານເລີຍນະ. ຂຸດນ້ຳສ້າງ ໂອ້ ຄັກອີ່ຫຼີ ແນວຕັກເຈົ້ານີ້ເນາະ. ເອົາດູ ໄດ້ສະບາຍ. ເບິ່ງລາວຕັກນ້ຳກ່ອນພີ່ນ້ອງ ເປັນການຕັກນ້ຳຂອງລາວເນາະ ເພື່ອຊິໄດ້ອາບນ້ຳ. ເບິ່ງກັນທຸກຄົນເລີຍ ຕັກແບບຕະກີ້ນັ້ນນີ້ ມັນມີຂໍນີ້ເນາະ ປໍ ເສື້ອຂາວຈົນຊິຫາດເລີຍ. ໂອ້ ເບິ່ງລາວຕັກພີ່ນ້ອງທຸກຄົນ. ເອີ ແຄ ມພູເຂົາ ວິວງາມແລ້ວໄດ໋ບ້ານເຈົ້ານີ້. ໂອ້ ນ້ຳສ້າງແລ້ວພີ່ນ້ອງ ປະມານ 2 ແມັດເນາະ ກະເຖິງນ້ຳແລ້ວ ໃສງາມຂະໜາດທຸກຄົນເອີຍ. ຫຼັງຈາກໄດ້ແລ້ວດຶງຂຶ້ນມາເລີຍ. ເອົາໄດ້ຂຶ້ນມາເລີຍ ບໍ່ມີໄຟເລີຍ ໃຊ້ໄດ້ແລ້ວ. ເອີ ຍັງບໍ່ໄດ້ໄຟຟ້າບໍ່ເຮືອນເຈົ້ານະ? ຍັງໄດ້. ໂອ້ ຍັງບໍ່ທັນໄດ້ໄຟຟ້າເຮືອນລາວນີ້ພີ່ນ້ອງເອີຍ. ໄດ້ແລ້ວ ໄດ້ແລ້ວ. ມັນມີເງິນເຂົ້າເດ້ເນາະ. ໃຊ້ເງິນມັນເດ້. ມາຕັກ ແຄມພູແຄມຜາໄດ້ບ້ານລາວນີ້ທຸກຄົນ ຍັງບໍ່ໄດ້ໄຟຟ້າເນາະ ເຮືອນລາວເນາະ ແຕ່ບາງເຮືອນກໍໄດ້ແລ້ວ ບາງຈຳນວນກໍໄຟ ໃຜມີເງິນແລ້ວກໍເຂົ້າໄດ້ເນາະ. ມີເງິນເຮັດແນວໃດ ຈຳເປັນແຫຼະ. ອັນນີ້ໄດ້ເຮັດປຸ້ມລົງນີ້ກໍ ໂອ້ຍ ຈວກແລ້ວນີ້. ກິນຢູ່ນີ້ແລ້ວນີ້ເນາະ ງາມນີ້ເນາະ. ກິນຢູ່ນີ້ເດ້ ອາບຢູ່ນີ້ເດ້. ຫຼາຍບ້ານ ແຕ່ລະເຮືອນກໍມາເອົາຢູ່ນີ້ບໍ່ ນ້ຳກິນນະ. ເອີ ຄັນຜູ້ໃດບໍ່ມີກໍມາຕັກນຳກັນເນາະ. ເອີ ທຳມະການເດ້ ບໍ່ມີກໍເປັນຫຍັງ. ບອກພີ່ນ້ອງເອີຍ ມາເບິ່ງບັນຍາກາດມື້ນີ້ ບ້ານພີ່ນ້ອງຢູ່ບ້ານຜາພິລາງເນາະນີ້. ໂອ້ຍ ນ້ຳໃສງາມອີ່ຫຼີທຸກຄົນນີ້ນະ ແຕ່ສ່ວນຫຼາຍຄຸນີ້ ເຂົາບໍ່ຊູນ້ຳໃສນີ້ ສາເຫດບໍ່ໄດ້ນ້ຳໃສນີ້ ຂໍມັນຫັກກ່ອນນະນີ້ ຂໍແບບນີ້ພີ່ນ້ອງ ຂໍມັນນີ້ ໂງ່ງມັນເນາະ ໂງ່ງມັນຫັກທຸກຄົນ. ນີ້ມັນຫັກໄວ້ ເຮັດໃຫ້ເຂົາໃຊ້ກະຕຸກນີ້ເນາະ ຊົນນະບົດນີ້ ໃຊ້ກະຕຸກນີ້ຫາບນ້ຳເນາະ ມາກິນອີ່ຫຍັງນະ. ບາງບ່ອນກໍໄປເອົານ້ຳກິນຢູ່ດົງພຸ້ນເດ້ເນາະ. ເອີ ດົງແລ້ວ. ບາງບ່ອນເອົາຢູ່ພີ້ກໍມີໄກ. ຂຸດເອງບໍ່ນ້ຳສ້າງນີ້ນະ? ຂຸດເອງແຫຼະ. ເອີ ຮອດແລ້ວ 3 ແມັດເນາະ. ໂອ້ 6 ແມັດ. 6 ແມັດ. ອໍ ເລິກອີ່ຫຼີທຸກຄົນ ຮອດ 6 ແມັດພຸ້ນໃດ໋. ລາວຂຸດນີ້ບໍ່ໄດ້ຕື້ນໆເດ້ທຸກຄົນ ເພື່ອຊິໄດ້ນ້ຳໃສງາມໆ ອັນນີ້ນະ. ແຕ່ເຮືອນລາວນີ້ຍັງບໍ່ໄດ້ໄຟຟ້າຢູ່ທຸກຄົນນະ ຄືເຫັນນັ້ນແຫຼະ ເຮືອນນ້ອຍໆ ຍັງມຸງແຜ່ນຢູ່ເນາະ. ບາງເຮືອນກໍໄດ້ ແຕ່ສ່ວນຫຼາຍກໍຍັງໄດ້ບໍ່ຫຼາຍ ເຂົາຢາຍແຕ່ໄຟ ຢາຍແຕ່ຫຼັກວ່າຊື່ເນາະ. ໄດ້ແລ້ວ ໄດ້ຜູ້ໃດ. ເອີ ເຂົາຢາຍແຕ່ຫຼັກຊື່ ສ່ວນຫຼາຍບໍ່ໄດ້ຫຼາຍປານໃດນີ້. ຈັກຫຼັງຄາບ້ານນ້ອຍນີ້ນະ? ປະມານນັ້ນແຫຼະເນາະ. 19 20 ຫຼັງຄານີ້ນະພີ່ນ້ອງ ນ້ອຍໆເນາະ 10 ປາຍຫຼັງຄາ 19 ຫຼັງຄາ ເລັກໆນະ. ເອີ ໂອ້ ນ້ຳລາວໃສງາມຂະໜາດທຸກຄົນ ເພື່ອຊິໄດ້ນ້ຳນີ້ກວ່າ ຕັກມັນແມ່ນງ່າຍ. ເອົາ ອອກ ແຕກໝົດເລີຍແກນ. ເຫື່ອອອກເລີຍເນາະ. ເອີ ເພື່ອຊິໄດ້ອາບນ້ຳພີ່ນ້ອງເອີຍ. ໂອ້ ເຮີດລົດໄຖຮາງບໍ່ນີ້ນະ? ເອີ. ເອົາເຮີດລົດໄຖຮາງ. ມັນໄດ້ເຮີດຫຼັງໃໝ່ແຫຼະເນາະ. ໂອ້ ເຮີດລົດໄຖຮາງກໍມານຳໃຊ້ເປັນປະໂຫຍດທຸກຄົນ. ເຮັດບ່ອນຕັ້ງ ບ່ອນອາບນ້ຳອາບໃນເນາະ. ສະບາຍພີ່ນ້ອງ ລະຕັກນ້ຳສ້າງແລ້ວເນາະ ໃສງາມ ຂຸດເອງອີກທຸກຄົນເອີຍ ໂດຍເຫື່ອໂດຍແຮງເນາະ. ພີ່ນ້ອງບໍ່ມາຂຸດຊ່ອຍນະ? ບໍ່ໄດ້ ບໍ່ມີໃຜຂຸດເດ້. ເອີ ຂຸດ ຄ່ອຍຂຸດໄປແລ້ວແຕ່ລະມື້ເນາະ. ໄດ້ເສີຍພີ່ນ້ອງ ຄວາມສູ້ຊົນຂອງພີ່ນ້ອງໃນຊົນນະບົດຈົນໄດ້ເນາະ. ເອີ ໄດ້ແລ້ວ ໄດ້ກິນໃສ່ອາບ. ບໍ່ ໃສງາມອີ່ຫຼີນີ້ ໃສ່ຈອນ້ຳນີ້ນະ ຄັກອີ່ຫຼີ. ບາງບ່ອນຂຸ່ນເດ້ ບາງບ່ອນກໍຂຸ່ນເນາະ. ແມ່ນແລ້ວ ແຕກຕ່າງກັນ ງາມອີ່ຫຼີ. ໝ່ອງກໍເລິກ 15 ແມັດ ໝ່ອງບ່ອນບໍ່ມີນ້ຳ. ນ້ຳ ເອົ້າ ໃກ້ກັນຢູ່ ແຕ່ບໍ່ຄືກັນເນາະ. ຄືກັນເດ້. ເອີ. ໂອ້ ທາງນັ້ນແຮງເຕັກພຸ້ນ ເດັກນ້ອຍຫາບນ້ຳນະພີ່ນ້ອງ. ໂອ້ ຈົບເລີຍ ເດັກນ້ອຍໃນຊົນນະບົດ. ໝູ່ບ້ານນີ້ມີພຽງແຕ່ 19 ຫຼັງຄານະ ເກືອບຮອດ 20 ພີ່ນ້ອງ 10 ປາຍຫຼັງຄານະ 19 ຫຼັງຄາ. ເປັນໝູ່ບ້ານທີ່ນ້ອຍໆ ຫຼັງຄາເຮືອນແຕ່ລະຫຼັງຈະນ້ອຍເນາະ. ສ່ວນຫຼາຍນີ້ຍັງບໍ່ໄດ້ໄຟຟ້າ ໃນເຮືອນນີ້ກໍບໍ່ໄດ້ໄຟຟ້າພີ່ນ້ອງ. ຫຼັກນີ້ເຂົາຈະເນັ່ງຫັ້ນແຫຼະເນາະ ແຕ່ເຂົາບໍ່ມີເງິນລົງນະທຸກຄົນ. ເອີ ຖືວ່າຍັງລຳບາກຫຼາຍ ຂາດເຂີນຫຼາຍເນາະ ບ້ານນີ້ເນາະ. ທາງຍັງເປັນທາງທຳມະດາເລີຍທຸກຄົນ ຢ່າວ່າແຕ່ທາງແດງ ທຳມະດາເລີຍທາງ ຫົນທາງເນາະ. ພີ່ນ້ອງເອີຍ. ໂຮງຮຽນຈັກມີຫຼືບໍ່ເນາະ ບ້ານຜາພິລາງນ້ອຍເນາະ. ດຽວມາຕິດຕາມຮັບຊົມກັນໄປ ບັນຍາກາດແຄມພູແຄມຜາ ມາໃຫ້ພີ່ນ້ອງໄດ້ມາສຳຜັດບັນຍາກາດຕົວຈິງ. ໂອ້ຍ ຄັກຫຼາຍພີ່ນ້ອງເອີຍ. ຄົນບໍ່ຄ່ອຍຢູ່ເນາະ ເພາະວ່າເຂົາໄປນາເນາະ. ຊ່ວງນີ້ຊ່ວງລະດູການກຳລັງເຮັດໄຮ່ເຮັດນານະທຸກຄົນນະ. ບາງຄົນກໍຂຶ້ນພູຜາປ່າດົງເນາະ. ຫຼາຍຄົນເດ້ ອ້ອມຮອບດ້ວຍພູຜາ ອ້ອມຮອບດ້ວຍພູເຂົາເນາະ ບ້ານເນາະ. ເຮືອນເຂົາຈະຫ່າງທຸກຄົນ ເຖິງຈະ 10 ປາຍຫຼັງຄາ 19 ຫຼັງຄາເນາະ. ເຮືອນເຂົາຫ່າງເດ້ທຸກຄົນເດ້ ນີ້ ຫຼັງເລັກໆ ຫຼັງບໍ່ໃຫຍ່ ມຸງດ້ວຍແປ້ນ ແອ້ມດ້ວຍແປ້ນທຸກຄົນເນາະ. ນີ້ ເສົາໄຟຟ້ານີ້ມາຮອດແລ້ວ ແຕ່ວ່າເຂົາບໍ່ມີເງິນລົງ ເຮັດໃຫ້ເຂົາເຈົ້າບໍ່ໄດ້ເນາະ. ຖາມບ່າວນະ ບ່າວຕັກນ້ຳນະທຸກຄົນນະເນາະ. ໂອ້ຍ ພີ່ນ້ອງເອີຍ ວິວງາມຫຼາຍ ພາບບັນຍາກາດງາມ ເຮືອນກໍຍັງມຸງແປ້ນເນາະ ເປັນວິຖີແບບດັ້ງເດີມແຕ່ກີ້. ໄປທຸກຄົນເດີເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ຫຼັກໆ ເຂົາເຈົ້າຈະຂຸດເອົານະ ນ້ຳສ້າງແຖວນີ້ເນາະ ຂຸດເອົາແລ້ວກໍຕັກ. ໂອ້ ເຮີ້ຍ ໝາເຫົ່າພີ່ນ້ອງ ມັນບໍ່ເຄີຍເຫັນ. ເອີຍ ມັນເຫົ່າເລີຍທຸກຄົນນີ້ ໝານ້ອຍເຫົ່ານີ້ເນາະ. ເຂົ້າມາແລ້ວງຽບສະຫງັດ ເຫັນແຕ່ເຮືອນຊານລ້ານແປເຂົານະທຸກຄົນ ເພາະວ່າອັນນັ້ນເນາະ ເຂົາເຈົ້າໄປໄຮ່ໄປສວນ ຂຶ້ນປ່າຂຶ້ນດົງມາແລ້ວທຸກຄົນເນາະ. ບໍ່ຄ່ອຍມີຜູ້ຄົນອາໄສຢູ່ເລີຍ. ຖ້າຄ່ຳໆພຸ້ນແຫຼະ ເຂົາເຈົ້າຈະມານີ້ 3-4 ໂມງແລງນີ້ ເຂົາຍັງບໍ່ທັນມາເດ້ທຸກຄົນ. ເຮືອນເຂົາເຈົ້ານີ້ບໍ່ໃຫຍ່ເນາະ ຫຼັກໆກໍຍັງຕຳເຂົ້າຢູ່ບ້ານນີ້ກະທຸກຄົນ ເຂົາເຈົ້າຍັງຕຳເຂົ້າຢູ່ເດ້ເນາະ. ອັນນີ້ເປັນເລົ້າເຂົາເຈົ້າເນາະ ໃຫຍ່ຢູ່ເດ້ເລົ້າເຂົາເຈົ້ານີ້ ວ່າເຂົາເຮັດນາເນາະ ເຮັດນາ. ບ້ານນີ້ເຂົາບໍ່ເຫັນເຂົາລ້ຽງສັດຢູ່ໃນບ້ານພີ່ນ້ອງ ຄືຊິແມ່ນເຂົາໄປລ້ຽງຢູ່ໃນສວນໃນເດີ່ນນະທຸກຄົນນະເນາະ. ເລົ້າເຂົ້າເຂົາເຈົ້າເນາະ. ອັນນີ້ເປັນເຮືອນເຂົາເຈົ້າທຸກຄົນ ເຮືອນທີ່ອາໄສຢູ່ເດ້ນີ້ພີ່ນ້ອງເອີຍ. ແຕ່ວ່າເຂົາເຈົ້າໄປໄຮ່ໄປນາເນາະ ເຮັດໃຫ້ບໍ່ເຫັນເຈົ້າພີ່ນ້ອງ. ຫົກເສົາເນາະ ຊ່ຳນີ້ກໍຢູ່ໄດ້ແລ້ວພີ່ນ້ອງ. ເຮືອນຫຼັງນ້ອຍໆເລັກໆເນາະ ໃນຊົນນະບົດພີ່ນ້ອງເອີຍ ນີ້ເນາະ. ແຕກຕ່າງກັນໃນແຕ່ລະທ້ອງຖິ່ນແຕ່ລະບ່ອນເນາະ. ເປັນບ້ານເລັກໆ ແຕ່ວ່າໜ້າທ່ຽວຊົມ ວິວງາມນະທຸກຄົນ. ມັນເປັນພູເປັນຜາເນາະ. ນີ້ລົດໄຖເຂົາເຈົ້ານີ້ ໂອ້ຍ ເປັນໃຊ້ງານຫຼັກໆເລີຍແຫຼະພີ່ນ້ອງ. ຖ້າຜູ້ໃດໄດ້ລົດໄຖ ໂອ້ຍ ຄັກຫຼາຍເນາະ. ແຕ່ກໍຈະບໍ່ໄດ້ຄູ່ເຮືອນເນາະ ໄຖນາເນາະ. ເດີ່ນເຮືອນເດີ່ນບ້ານເຂົານີ້ປຸມັນໃຊ່ເລີຍພີ່ນ້ອງ ແຄມພູແຄມຜານີ້ເນາະ. ວິວງາມຫຼາຍນະ. ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມ ແລະ ຮັບຊົມບັນຍາກາດຍາມໃກ້ຊິຄ່ຳເນາະທຸກຄົນເນາະ. ເວົ້າແລ້ວໄປກໍໄປໄຮ່ໄປນາ ໄປຮົ້ວໄປສວນພີ່ນ້ອງ ບໍ່ຄ່ອຍໄດ້ຢູ່ເນາະ. ນີ້ແຫຼະພີ່ນ້ອງເອີຍ. ແຕ່ວ່າວິວນີ້ງາມຫຼາຍນະທຸກຄົນນະ ເພາະວ່າມັນໃກ້ພູໃກ້ຜາເນາະ. ມັນບໍ່ຄ່ອຍມີຜູ້ຄົນຢູ່ເລີຍເນາະ. ຖ້າຍາມຄ່ຳແລ້ວເຂົາຈະມາເນາະ ພີ່ນ້ອງເຂດນີ້ເນາະ. ຖ້າ ຍາມເຊົ້າເຂົາຈະອອກໄປຫາຢູ່ຫາກິນ ໄປໄຮ່ໄປນາເດ້ທຸກຄົນ. ອາຊີບຫຼັກໆເຂົາຄືການເຮັດນາ ແລ້ວກໍຂຶ້ນພູຫາຢູ່ຫາກິນເນາະ ຫາຢູ່ຫາກິນແບບທຳມະຊາດນະທຸກຄົນ. ກຳລັງຈະໄປຊ້ອນແມ່ເຖົ້ານີ້ກັນເລີຍນີ້ນະ. ໂອ້ ສະບາຍດີແມ່ເຖົ້າ. ໄປຊິເລີນີ້ ຊິໄປຊິເລີ ໄປຊ້ອນ ຊ້ອນປາບໍ່ ຫຼືຊ້ອນລູກໂຮ? ກຳລັງຊິໄປຊ້ອນ ໄປຊ້ອນປາບໍ່ ຫຼືຊ້ອນລູກໂຮ ລູກເຂດນີ້ບໍ່? ໂອ້ ຊ້ອນລູກເຂດ ຊ້ອນລູກເຂດ. ຫາແນວມາກິນແລງເນາະ. ວ່າ ໂອ້ ຫາໄປກິນແລງຫາບໍ່ໄດ້. ຂ້ອຍລະຄຶດ ຊ້ອນຕຳນີ້ຕຳຫັ້ນ ລົງອັນ ໜອງນີ້ລົງໜອງນັ້ນ. ໄປຊ້ອນແຫຼະ ແຕ່ຍັງບໍ່ໄດ້ຢູ່ເດນີ້. ໄປຊ້ອນແລ້ວ ບໍ່ໄດ້ຈັກມິດ ຍັງບໍ່ໄດ້ຈັກມິດ. ໂອ້ຍ ເອົາ ເລາະໄປອີກແມ່ເຖົ້າເອີຍ ມັນຊິໄດ້ດອກ ບໍ່ທັນຄ່ຳເດ້ ຫາກະ 4 ໂມງປາຍນີ້. ເພີຫາເຖົ້າແມ່ເຖົ້ານີ້ຜູ້ດຽວນີ້. ອາດຈະຢູ່ເຮືອນຜູ້ດຽວບໍ່? ອັນເດ້ ຜູ້ເຮືອນຂ້ອຍ. ພຸ້ນຢູ່ຜູ້ດຽວເລີຍ. ເອົາ ລູກຫຼານເດ້ຊະ ໄປໃສຊະ? ລູກຫຼານນະຢູ່ນາໝົດແລ້ວ. ຢູ່ນາໝົດແລ້ວ ພີ່ນ້ອງ. ເຂົາໄປດຳນາໝົດແລ້ວ. ເຂົາໄປດຳນາແລ້ວ ຫາກິນ ຖ້າເຂົາຫັ້ນໄປຊ້ອນຈົນເມື່ອຍ ຍັງບໍ່ໄດ້ຢູ່ເນາະ. ຍັງ ໂອ້ ກໍແມ່ເຖົ້ານີ້ແຫຼະຢູ່ນີ້ນະ. ເຮັດວຽກ ບໍ່ໄດ້ເຮັດວຽກແມ່ເຖົ້ານະ. ເອົາຫຼານບໍ່ຊະ? ເຂົາໃຫ້ຢູ່ແຫຼະ. ເອົາເຝົ້າເມັດນະເດ້ ຫັ້ນເດ້ເມັດນະ. ເຝົ້າເມັດຢ້ານງູເຫົ່າ ຢ້ານໂຫງເຫົ່າກິນນະພີ່ນ້ອງ. ປູກເມັດຕົ້ນເນາະ. ເຍອະ ຢ້ານເຍອະແລ້ວບໍ່ໄດ້ ເຜື່ອຢາຊິ ຈົນຢາຊິ ໄປຫາຊ້ອນກໍຈົນເມື່ອຍຍັງບໍ່ໄດ້. ເມື່ອຍຫາແລ້ວ. ແມ່ເຖົ້ານັ້ນເຮັດຫຍັງຊັ້ນ? ໂອ້ ລາວຈັກໜໍ່ໄມ້ ມັນນະນີ້ ລາວໄປຫາໜໍ່ໄມ້. ໃຜໄປຫາ ລາວຫາເອງບໍ່ນະ ໜໍ່ໄມ້ນະ? ໂອ້ ເຂົາຢູ່ນາໝົດ ນ້ອງ ອັນລູກຫຼານມັນ ຍັງເທົ່າພໍ່ເຖົ້ານີ້ແຫຼະ. ຍັງເທົ່າແມ່ເຖົ້ານັ້ນເນາະ. ຍັງເທົ່າອີເບະ ໄດ້ເພີລູກເອີຍ. ໂອ້ຍ ໄປຊ້ອນກໍມີໄດ້ເນາະ ແມ່ຕູ້ເນາະ. ເຮັດແນວເລີ ຊິໄດ້ແນວກິນແລງຊະມື້ແລງນີ້. ໄດ້ຢາຊິ ໄປຊ້ອນລູກເຂດ ຖືສະວິງລ້ອນ ຖືກະຢາງລ້ອນ ຊ້ອນລູກໂຫມີໄດ້ລາວວ່າ. ແມ່ເຖົ້າໄປຊ້ອນຈົນເມື່ອຍແລ້ວ ຢາຊື່ໆ ຖືກະຢາງມາເປົ່າທຸກຄົນເດ້. ຕອນຄ່ຳພຸ້ນແຫຼະ ລູກຫຼານເຂົ້າມາເນາະ ແຕ່ນາເນາະ. ພຸ້ນແຫຼະ ມື້ພຸ້ນແຫຼະ ລູກຫຼານມາ. ຕອນຄ່ຳພີ່ນ້ອງທຸກຄົນເດ້. ໄປດຳນາ ລູກ ແຖວນີ້ເຂົານິຍົມກັນຖັກຊ່າງນະ ຄົນນະ. ຈັກໜໍ່ໄມ້ບໍ່ແມ່ເຖົ້າ? ຫາເອງເລີຍບໍ່ນີ້ໜໍ່ໄມ້ນະ? ຮະ? ຫາເອງບໍ່ໜໍ່ໄມ້ນະ ຫຼືເຂົາຫາໃຫ້? ຫາເອງ. ລູກຫຼານໄປເຊື່ອໝົດໄປນາ? ໄປນາ ຍັງຢູ່. ໂອ້ ຊິເຮັດແນວເລີນີ້ ຊິແກງມື້ແລງບໍ່? ແກງຖ້າເຂົາ. ແນວກິນແລງຂອງແມ່ເຖົ້າຄືແກງໜໍ່ໄມ້ ພີ່ນ້ອງ ອາຫານຫຼັກຂອງພີ່ນ້ອງຊົນນະບົດເຂດນີ້ເນາະ. ຈັກຖ້າລູກຖ້າຫຼານມາ. ເອົາໃນເຮືອນເຂົານີ້. ເອົາກໍຄືບ້ານນີ້. ຫັ້ນ ກໍໄດ້ປະໂຫຍດເດີທຸກຄົນ ຖ້າມີກໍໜໍ່ໄມ້ຢູ່ໃກ້ເຮືອນໃກ້ຊານເນາະ ສະບາຍ. ສະດວກໄປອີກແບບເນາະ. ໂອ້ຍ ຍາມໄຮ່ຍາມນາແລ້ວແມ່ເຖົ້າເອີຍ. ແນວມັນແຫຼະເນາະ. ລາວຈັກໜໍ່ໄມ້ທຸກຄົນເອີຍ ຈັກດົນບໍ່ເລີຍຊິແລ້ວເນາະ. ຈັກຖ້າລູກຖ້າຫຼານນະ ມາແຕ່ນາ. ແກງຖ້າລູກຖ້າຫຼານ ຕົ້ມໄວ້ຖ້າ ມາກໍໃຫ້ເຂົາແກງເນາະ. ໂຕໄປຊິເລີ ນະ ມາແຕ່ນຳ ມາແຕ່ບ້ານແກ້ວວິໄລ ຢູ່ຊຸມເມືອງວັງນີ້. ບ້ານນີ້ວິວງາມຫຼາຍທຸກຄົນເນາະ ມັນໃກ້ຜາເນາະ. ພາບທຳມະຊາດນີ້ຖືວ່າ ໂອ້ ສຸດຍອດເລີຍພີ່ນ້ອງເນາະ. ໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມ ວິຊາ 5 ໂມງແລງແລ້ວ ງາມຫຼາຍນະທຸກຄົນນະ. ມັນວິຖີຊີວິດແບບລຽບງ່າຍເນາະ. ເຂົາກໍຍັງຫາບນ້ຳຫາບໃນເນາະ ເຮືອນເຈົ້ານີ້ ເປັນບ້ານເລັກໆເນາະ. ເຮືອນເຈົ້ານີ້ຫຼັງບໍ່ຄ່ອຍໃຫຍ່ປານໃດນະ. ຫຼັກໆເຂົາຈະໃຊ້ນ້ຳສ້າງແບບນີ້ເນາະ ເຮືອນໃຜເຮືອນມັນເລີຍນະ. ບາງເທື່ອຜູ້ໃດບໍ່ໄດ້ກໍມາຕັກນຳກັນເນາະນີ້. ໃສງາມພີ່ນ້ອງທຸກຄົນ. ໂອ້ ເລິກອີ່ຫຼີ ໂທ້ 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 ປໍເທີ ລະດັບ 10 ແມັດທຸກຄົນ. ເລິກແທ້ໂຕນີ້ເນາະ. ຕົກໃຈໝົດພີ່ນ້ອງ. ນ້ຳສ້າງມັນເລິກ. ໂອ້ຍ ຢູ່ເຄີໆກັນກໍແຕກຕ່າງກັນ. ໂຕນັ້ນພຽງແຕ່ 2-3 ແມັດ, ໂຕນີ້ເປັນ 10 ແມັດທຸກຄົນ. ເນາະ ແຕກຕ່າງກັນເລີຍທຸກຄົນເດີ. ຊາວວຽງນີ້ກໍໃຊ້ເປັນຫຼັກທຸກຄົນເນາະ, ແຕ່ວ່າບ້ານນີ້ເຂົາຍັງໃຊ້ນ້ຳສ້າງແບບຂຸດເອົານະທຸກຄົນ, ຂຸດເອົາເນາະ. ແຕ່ວ່າບາງບ່ອນກໍເລິກໆ ທຸກຄົນເອີຍ, ເພື່ອຊິເຖິງນ້ຳເຖິງໃນເນາະ. ນີ້ເຮືອນນີ້ນະ ທີ່ໃດຊິມີກວ່າໝູ່ທຸກຄົນນະ. ແຕກຕ່າງກັນເດ້ທຸກຄົນເດ້ ແຕ່ລະບ້ານນີ້ເນາະ ບໍ່ຄືກັນເນາະ. ບ້ານຜາພີລາງນ້ອຍ ພາບບັນຍາກາດຍາມແລງ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ນີ້ແຫຼະພີ່ນ້ອງເອີຍ ສາຍໄຟນີ້ເນັ່ງໄວ້ຢູ່ ແຕ່ບໍ່ມີເງິນເຂົ້າ ເຂົາກໍເລີຍບໍ່ໄດ້ສູ່ເຂົ້າ. ສ່ວນຫຼາຍນີ້ໄດ້ແຕ່ສີ່ຫ້າຫຼັງຄານີ້ພີ່ນ້ອງເອີຍ ເຂົາໄດ້ໄຟນີ້ເນາະ. ກະຫັ້ນນີ້ບໍ່ສູ້ໄດ້ປານໃດພີ່ນ້ອງເອີຍ ບໍ່ສູ້ໄດ້ໄຟນະ. ລັກໄຟອີ່ຫຍັງມາໝົດເລີຍເນາະ. ໂອ້ ໜໍ່ໄມ້ເຂົາມາເອົາໃນນີ້ເລີຍທຸກຄົນນີ້. ກໍໜໍ່ໄມ້ຢູ່ໃນບ້ານເລີຍເນາະ. ໝົດໝູ່ບ້ານຜາພີລາງນ້ອຍເຂດນີ້ ມີແຕ່ເຮືອນຫຼັງດຽວນີ້ນະ. ໄຄກະໝູ່ໃນນີ້ເປັນດີທຸກຄົນ ຖືວ່າເປັນມະຫາເສດຖີພາຍໃນບ້ານໃນຊົນນະບົດເນາະ. ໂອ້ ລາວນີ້ຈະເຮັດດີຂະໜາດ ງົວຄວາຍເຂົ້າບໍ່ໄດ້ເລີຍນະ. ເຄື່ອງປູກຂອງຝັງກໍງ່າຍພີ່ນ້ອງ ຖ້າເຮັດຮົ້ວແລ້ວເນາະ. ຖ້າເຮັດຮົ້ວບໍ່ແລ້ວນີ້ ແບບນີ້ເຫັນບໍ່ ມັນຈະເຂົ້າກິນໝົດເລີຍທຸກຄົນ. ກົກກ້ວຍກໍບໍ່ໄດ້ຍັງ ມານັດມານີ້ເນາະ. ເຄື່ອງປູກຂອງຝັງນີ້ໝຸ່ນອຸຍປຸຍເລີຍທຸກຄົນນີ້ ບໍ່ຍັງເລີຍເນາະ. ນີ້ແຫຼະແຕກຕ່າງກັນທາງນີ້ນະ ກໍປູກມະເດີຍເນາະ ນີ້ມະເດີຍຫຼືມະສາລີເນາະ ເຮັດໃຫ້ມັນກະຍັງພີ່ນ້ອງ ເພາະວ່າຮົ້ວອ້ອມເລີຍເນາະ ງົວຄວາຍກິນບໍ່ໄດ້ນະທຸກຄົນເນາະ. ແຕກຕ່າງກັນທຸກຄົນເດີ. ໄຟມາຮອດ ແຕ່ບໍ່ມີປັນຍາເອົາໄຟເຂົ້າເຮືອນເນາະ. ໂອ້ ອັນນີ້ເປັນ ເຂົາເອົາມາເອເດ້ທຸກຄົນ ເປັນດອກເຜິ້ງນີ້ເນາະ ດອກເຜິ້ງມາເອ ລັກໃນເຮືອນເນາະ.